ກ່ອນອື່ນກໍຂໍສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ. ຂ້ອຍຕາງໜ້າຄອບຄົວເນາະ ຂໍຮຽນເຊີນພໍ່ແມ່ອ້າຍເອື້ອຍນ້ອງ ລຸງປ້ານ້າສາວ ອາອາປ້າລຸງທຸກຄົນເດີ. ຂໍເຊີນມາເປັນກຽດໃນງານສ້າງຄອບຄົວໃໝ່ຂອງລູກຂ້າພະເຈົ້າ ໃນມື້ວັນສຸກ ວັນທີ 27 ເດືອນ 2 ອອກໃໝ່ 11 ຄ່ຳ ເດືອນ 4 ລາວເດີ ພໍ່ແມ່ພີ່ນ້ອງ. ຂ້ອຍຂໍເຊີນອ້າຍເອື້ອຍນ້ອງພໍ່ແມ່ທຸກຄົນທີ່ມີກຽດ ແລະ ນັບຖືຮັກແພງເປັນຢ່າງສູງ ຂໍເຊີນຮ່ວມໃນງານສ້າງຄອບຄົວໃໝ່ຂອງຄອບຄົວຂ້າພະເຈົ້າ ລູກສາວຂອງຂ້າພະເຈົ້າ. ຂ້າພະເຈົ້າຂໍຮຽນເຊີນພໍ່ແມ່ພີ່ນ້ອງທຸກຄົນມາຮ່ວມໃນງານສ້າງຄອບຄົວໃໝ່ລູກຂ້າພະເຈົ້າ ມາເປັນກຽດໃຫ້ແກ່ຄອບຄົວຂ້າພະເຈົ້າ ແລະ ມາຄ້ຳມາຄູນໃຫ້ແກ່ຄອບຄົວຂ້າພະເຈົ້າ ມາຄ້ຳມາຄູນໃຫ້ແກ່ລູກຂອງຂ້າພະເຈົ້າທຸກທ່ານ. ຂໍຮຽນເຊີນ ເຖິງວ່າງານຊິຫຼາຍ ງານລອງ ງານຂຶ້ນເຮືອນໃນມື້ອື່ນ 11 ຄ່ຳເນາະ ໃຜໆກໍເອົາມື້ສັນວັນດີ. ມື້ອື່ນນີ້ວັນສຸກ ອອກໃໝ່ 11 ຄ່ຳ ເດືອນ 4 ເປັນມື້ຄ້ຳມື້ຄູນ ມື້ສັນວັນດີ. ໃຜໆກໍເອົາວັນນີ້. ເຖິງວ່າພໍ່ແມ່ພີ່ນ້ອງທຸກຄົນຊິໄປງານຂຶ້ນເຮືອນ ໄປງານລອງ ມັນຊິມີງານລອງ ງານຂຶ້ນເຮືອນ ກະຢ່າຫຼົງລືມຄອບຄົວຂ້າພະເຈົ້າເດີ. ຢ່າຫຼົງລືມຂ້າພະເຈົ້າ. ຂ້າພະເຈົ້າຂໍຮຽນເຊີນພໍ່ແມ່ພີ່ນ້ອງທຸກຄົນມາໜ້ອຍໜຶ່ງໃຫ້ຂ້າພະເຈົ້າ. ຂ້າພະເຈົ້າກໍດີໃຈເດີ ພໍ່ແມ່ອ້າຍເອື້ອຍນ້ອງໝູ່ຄູ່ທຸກຄົນເນາະ ຜູ້ຢູ່ໃກ້ ແລະ ຢູ່ໄກ. ຂໍຮຽນເຊີນເດີ ພໍ່ແມ່ພີ່ນ້ອງມາຄ້ຳມາຄູນໃຫ້ລູກສາວຂ້ອຍແດ່ເດີ. ຂໍຮຽນເຊີນເບິດທຸກໆທ່ານເດີ ພໍ່ແມ່ພີ່ນ້ອງ. ທ້າຍສຸດນີ້ກໍຂໍອວຍພອນໄຊໃຫ້ພໍ່ແມ່ພີ່ນ້ອງທຸກຄົນ ທຸກໆທ່ານ ຈົ່ງມີແຕ່ຄວາມສຸກ ໂຊກດີມີໄຊ ສຸຂະພາບແຂງແຮງ ລ່ຳລວຍເງິນຄຳ. ຄິດສິ່ງໃດ ທຳສິ່ງໃດ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານ. ຂໍໃຫ້ມີຄວາມສຸກກາຍສະບາຍໃຈເດີ ພໍ່ແມ່ພີ່ນ້ອງ. ຂໍຂອບມົກຂອບໃຈຫຼາຍໆເດີ. ຢ່າຫຼົງຢ່າລືມຄອບຄົວຂອງຂ້າພະເຈົ້າເດີ. ມື້ອື່ນເດີ ມື້ອື່ນນີ້ວັນທີ 27 ເດືອນ 2 ອອກໃໝ່ 11 ຄ່ຳ ເດືອນ 4 ລາວ ວັນສ້າງຄອບຄົວໃໝ່ຂອງລູກສາວຂ້າພະເຈົ້າ. ຂໍຮຽນເຊີນເດີ ພໍ່ແມ່ພີ່ນ້ອງ. ຢ່າຫຼົງຢ່າລືມຂ້ອຍເດີ. ມາໜ້ອຍໜຶ່ງຂ້ອຍກໍດີໃຈ ມາຄ້ຳມາຄູນຂ້ອຍແດ່ເດີ. ຕອນເຊົ້າຜູກແຂນ 9 ໂມງ ເຊີນຮັບປະທານອາຫານແລງທີ່ເຮືອນເຈົ້າບ່າວເດີ ພໍ່ແມ່ພີ່ນ້ອງ. ສະຖານທີ່ນັ້ນເນາະ ເພາະວ່າສະຖານທີ່ຂອງຂ້າພະເຈົ້າຄັບແຄບ ກໍເລີຍໄດ້ເອົາສະຖານທີ່ທາງເຂີຍ ໄປຈັດງານທາງສະຖານທີ່ທາງເຂີຍເດີ ພໍ່ແມ່ພີ່ນ້ອງ. ຂ້ອຍຂໍຮຽນເຊີນພໍ່ແມ່ພີ່ນ້ອງທຸກຄົນ.